ໂອ້ຍ ມາ ມອບເງິນໃຫ້ບ່າວບຸນເພິ່ນກ່ອນ ໃຫ້ລາງວັນລາວກ່ອນ ພີ່ນ້ອງເອີຍເນາະ ພໍລາວມີກຳລັງໃຈ ຢຽບຄັນເລັ່ງ ມີກຳລັງຢຽບຄັນເລັ່ງແລ້ວ. ພີ່ນ້ອງເອີຍ ນີ້ເນາະ 2,100,000 ກີບເດີ ບ່າວບຸນເດີ 100 ດອນລາເນາະ. ໂອ້ ທາງພໍ່ເພິ່ນກະໃຫ້ເຮົາຄືກັນ 100 ຄືກັນເນາະ. ນີ້ ນີ້ ອ້າວ ບ່າວບຸນ ໂດຍ 2,100,000 ກີບເດີເນາະ. ໂອ້ ເອົາ ຈາກພໍ່ສົມນຶກ ຫານຊະນະເດີ ບ່າວບຸນເດີ ທ່ານເກົ່າທ່ານເດີມ ທີ່ໃຫ້ເຮົາຊຸດກ່ອນຫັ້ນແຫຼະເນາະ. ໂດຍ ຝາກຂອບຄຸນເພິ່ນແດ່ເນາະ. ພໍ່ເດີເນາະ ຂອບມຸກຂອບໃຈ ຂອບບຸນຂອບຄຸນເດີ ພໍ່ສົມນຶກເນາະ ທີ່ມອບເງິນໃຫ້ກັບບ່າວບຸນອີກແລ້ວ ເປັນຄັ້ງທີສອງ. ໂດຍ ພໍ່ເພິ່ນໃຫ້ມາກະ ຮອບກ່ອນກະໄປມອບເຂົ້າໃຫ້ນ້ອງນ້ຳ. ໂດຍ ກະໃຫ້ 100 ຄືກັນເນາະ. ມາຮອບນີ້ກ່ອນເດີນທາງຂຶ້ນເຊໂປນ ໃຫ້ອີກ 100 ໂດລາເນາະ ກໍເປັນຢູ່ 2,100,000 ກີບເດີ ພໍ່ເດີ ໄດ້ຮັບແລ້ວເນາະ. ບຸນເອງກໍບໍ່ມີຫຍັງແລ້ວ ຕອບບຸນແທນຄຸນເນາະ ມີແຕ່ຄຳເວົ້າຄຳຈາອວຍພອນ. ໂດຍ ໃຫ້ທັງພໍ່ສົມນຶກ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ໃຫ້ສຸຂະພາບຮ່າງກາຍທີ່ແຂງແຮງ ເດີນທາງໄປໃສມາໃສໃຫ້ຕະຫຼອດປອດໄພ ພໍ່ກໍໄດ້ເນາະ ໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ ພໍ່ເດີ. ໂດຍ ສາທຸເນາະ. ເອົາ ເຮົາກະເນາະ ໃນນາມສະພານບຸນກະຂໍຂອບຄຸນເນາະ ທາງພໍ່ສົມນຶກ ຫານຊະນະຫຼາຍໆເດີ ທີ່ໃຫ້ຄ່ານ້ຳມັນບ່າວບຸນ ແລ້ວກະອັນໃຫ້ຄ່າຢູ່ຄ່າກິນລູກເດີເນາະ. ກະຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີພໍ່ເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າພໍ່ຈະເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີເນາະ. ຂອບຄຸນຫຼາຍໆເນາະ. ພີ່ນ້ອງເອີຍເນາະ ຕອນນີ້ກະໄດ້ເລີກງາມຍາມດີແລ້ວເນາະ ກຳລັງຊິພາກັນເດີນທາງ ສອງໜຸ່ມຊຸ່ມໃຈຄືເກົ່າເນາະ. ບ່າວບຸນ ສາລະວັນ ພີ່ນ້ອງເອີຍເນາະ. ນີ້ ສະບາຍດີເດີ. ບໍ່ໄດ້ພໍ້ກັນສາມມື້ ພີ່ນ້ອງເອີຍເນາະ ສາມມື້ແຫຼະ ມື້ທີສີ່ເດີນທາງ ຄືວ່າເຫິງເນາະ ສີ່ມື້ກໍໄດ້ ພີ່ນ້ອງເອີຍ. ມາຮອບນີ້ຄືວ່າຝົນຕົກດີແທ້. ຕົກດີ ແຕ່ວ່າບໍ່ມີນ້ຳ ມັນນາຂ້ອຍ. ເອົາ ບໍ່ມີບໍ່? ຕົກ ແຕ່ວ່າຕົກລິນ ບໍ່ຕົກບໍ່ແຮງຫັ້ນນະ ນ້ຳບໍ່ຢູ່. ຂ້ອຍກາຍມາຄືນ້ຳແຖວບ້ານໂນນຍາງ ຄືມີແຕ່ນ້ຳພໍດີດຳແທ້ ນ້ຳເຕັມຢູ່. ບ້ານຂ້ອຍບໍ່ມີນະ. ໂອ້ ເອົາ ບ້ານໂຄກຕ້ອງຍາມ ດຽວເອົາລົດຂຶ້ນກ່ອນພີ່ນ້ອງເອີຍເນາະ. ເອົາລົດຂຶ້ນແລ້ວກໍຊິມີລາງວັນໃຫ້ບ່າວບຸນເພິ່ນພີ່ນ້ອງເອີຍເນາະ. ພີ່ນ້ອງ ຈາກພໍ່ສົມນຶກ ຫານຊະນະ ຄືເກົ່າຄືເດີມພີ່ນ້ອງເອີຍເນາະ. ພໍໄດ້ໃຫ້ບ່າວບຸນເພິ່ນເຕີມນ້ຳມັນນີ້ແຫຼະເນາະ. ຂັບຂີ່ມັນຕ້ອງເຕີມນ້ຳມັນເດ້ພີ່ນ້ອງເອີຍເນາະ. ໃຄແນ່ແຕ່ນ້ຳມັນລົງເຕີບເລີຍເນາະ. ແມ່ນ 27,000 ລະວ່າບັດນີ້. ໂອ້ ຄັກແລ້ວ ເຕີມມາແລ້ວບໍ່? ເຕີມມາແລ້ວ. ໂອເຄ ໂອເຄ ຂໍອະນຸຍາດເອົາລົດຂຶ້ນກ່ອນພີ່ນ້ອງເອີຍເນາະ. ໄດ້ເວລາແລ້ວບາດນີ້ພີ່ນ້ອງເອີຍເນາະ. ອຶບ ອຶບ ບໍ່ ຄ້ຳຂຶ້ນບໍ່? ຄ້ຳຂຶ້ນກ່ອນ. ໂອ້ ມັນຫຍັງນະ? ບໍ່ໄດ້ບົນເລກ. ໂອ້ ລືມບົນເລກ. ເລກຫຍັງວະ? ເລກ 1 ເລກ 1 ເລກ 2. ໂອ້ຍເນາະ. ເອີຍ ເອີຍ ມັນບໍ່ໄຫຼຕິເຈົ້າ ບໍ່ນັ້ນ. ໂອ້ ໂອ້ ລືມໄປວ່າຂັບລົດມາໃໝ່ໆ ໄປບາຍທໍ່ວ່າພີ່ນ້ອງເອີຍ. ເກືອບມືໂພງ. ໃຄແນ່ແຕ່ມັນເຢັນ ເຢັນໄວຢູ່. ມາແຕ່ບ້ານກໍ 22 ກິໂລພຸ້ນເດ້ພີ່ນ້ອງເອີຍເນາະ. ຮຽບຮ້ອຍ. ມາບ້ານບໍ່ໄດ້ລົງຄລິບເລີຍພີ່ນ້ອງເອີຍເນາະ. ມີແຕ່ອັນນັ້ນ ອັນມັນຍັງບໍ່ພໍກໍມີແຕ່ໂທຫາບ່າວຕູນ ບ່າວໄລ ໃຫ້ເພິ່ນຊື້ ເພິ່ນຊື້ໃຫ້ ຕະປູບໍ່ພໍກະໃຫ້ເພິ່ນຊື້ ພວກສີບໍ່ພໍກະໃຫ້ບ່າວຕູນເພິ່ນໄປເອົາ ໂອນເງິນໃຫ້ ໄມ້ພາສະລາກະມື້ນີ້ມາສົ່ງຢູ່ຫ້າແຜ່ນ ບອກວ່າຫ້າຕັບ ເພິ່ນມາຫ້າແຜ່ນ. ເອົ້າ ໂອ້ຍ ວ່າອ້າຍເຂົ້າໃຈຜິດນ້ອງວ່າຊັ້ນ ກໍເລີຍໄດ້ມາແຕ່ຫ້າແຜ່ນ. ມື້ອື່ນອ້າຍຊິໄປສົ່ງເດີວ່າຊັ້ນ ຊິໄປສົ່ງອີກວ່າຊັ້ນ ພີ່ນ້ອງເອີຍ. ເອົ້າ ກໍບໍ່ເປັນຫຍັງ ໄປລະບາດນີ້ ມີແຕ່ຈັດການເອງບາດນີ້ ພີ່ນ້ອງເອີຍເນາະ. ພວກປູນ ພວກແຮ່ ພວກຊາຍ ເມື່ອກ່ອນກໍບໍ່ພໍ ກໍໃຫ້ບ່າວຕູນໄປສັ່ງໃຫ້ ພີ່ນ້ອງເອີຍ ເພາະວ່າເທພື້ນມັນເຕ້ຍເດ້ ມັນເຕ້ຍອີ່ຫຼີຫຼໍ ມັນບໍ່ພໍຮອດອັນນັ້ນ ມັນບໍ່ວິດຄໍມັນເດ້. ເອິບ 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 ໂອ້ຍ ພີ່ນ້ອງເອີຍ ໄປ ພີ່ນ້ອງເອີຍເນາະ. ເອິບ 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 ໂອ້ຍ ພົກແດ່ເດີອາຈານເອີຍ. ໂອ້ ສຸດຍອດອີ່ຫຼີ ລົດເຈົ້າກໍໄດ້ ໄປລ້າງແລ້ວເດ້ ຕັ້ງແຕ່ມື້ມາພຸ້ນບໍ່ນີ້ນະ. ແມ່ນ ໂອ້ ຂ້ອຍຊິບໍ່ລ້າງ ຫົນທາງເຂົ້າບ້ານມັນອັນຕະລາຍ. ບໍ່ ແມ່ນແຫຼະ ເອົ້າ ເຈີໃຕ້ເຈີເໜືອນີ້ ພີ່ນ້ອງເອີຍ. ຂ້ອຍເຫັນລົດສາວບຸນບ້ານອັນນັ້ນຢູ່ ບຸນບ້ານນາບໍ່ ບໍ່ແມ່ນ ບຸນບ້ານເຮົານະ ໂດຍ ກັບລົດອັນນ່າ ພໍ່ປູ່ວິວລີນະ ວ້າ ງານຂວາງໜຶ່ງແລ້ວບໍ່ກ້າອອກ. ຂ້ອຍຂັບບໍ່ງອກເຊົ້ານີ້ ຂ້ອຍຄິດວ່າບໍ່ຕຽງ ໝຸນ ໝຸນຕິວໆ ບໍ່ຕຽງເອົາ ມັນເຊົ້າແທ້ຂ້ອຍນີ້ ປົກກະຕິບໍ່ເຄີຍເຫັນລາວຕື່ນເຊົ້ານະ. ເປີດແວ່ນອອກ ອ້າວ ປູ່ລາວ ລົດລາວອັນ ມັນໝຸນ ໝຸນອີ່ຫຼີຫຼໍ. ແມ່ນ ແຕ່ມັນ ລໍ້ມັນຟຣີເດ້ ມັນ ເວລາມັນລື່ນແລ້ວມັນຊິຕີກັບລົດເນາະ ຕ້ອງໃສ່ໂຟກມາບໍ່ໄດ້ ອາຈານເອີຍ ມັນໝຸນ ອີ່ຫຼີ ມັນຕົກແບບວ່າ ຕົກບໍ່ແຮງ ມັນເຮັດໃຫ້ທາງແບບມັນລື່ນເນາະ. ເວລາເຮົາຂັບລົດຂັບຫຍັງເນາະ ມັນກໍຊິຟຣີໄປເລີຍພີ່ນ້ອງ. ໂອ້ ລົດບໍ່ມີໂຟວິນນີ້ຍາກອີ່ຫຼີເດ້ພີ່ນ້ອງເອີຍ. ຂ້ອຍອອກມາເຊົ້າແລ້ວກໍກາກ ກາກ ກາກຢູ່ ມັນຍັງເຂົ້າ ມັນຍັງເຂົ້າ ອັນ ເຮົາວ່າກາກ ກາກ ຕົ້ມມັນມີດິນແຮ່ເດ້ ຕົ້ມດິນດາກນະ. ເຂົ້າໄປແລ້ວ ໂອ້ ດຳມາສຸດທາງເລີຍ. ມື້ນີ້ເຈົ້າເຮັດແນວໃດບັດນີ້? ພໍຂ້ອຍອອກມາທາງໃຫຍ່ທາງຍາງ ຂ້ອຍເບິ້ນບັດນີ້ ຂ້ອຍເລັ່ງ ມັນຄຸອອກ ຄຸອອກບັດນີ້. ມັນເຂົ້າໄປໃນໝ່ອງດິດເບຣກມັນເນາະ. ທີແລກວ່າ ມັນນັ້ນນະ ເຊົ້ານີ້ຊິແລ່ນເຂົ້າສູນກ່ອນແລ້ວວ່າ ໃຫ້ເຂົາເຈົ້າເຊັກໃຫ້ເນາະ. ແມ່ນ ເຂົາອອກໃຫ້ ມັນເຂົ້າ ຕອນແລກອະ ມັນເຂົ້າບໍ່ອອກໃດ໋ຕອນແລກອະ. ດັງຕະຫຼອດເລີຍ. ພວກອັນນັ້ນເດ້ ພວກອັນແຮ່ນ້ອຍໆນະເນາະ. ແມ່ນ ມັນເຂົ້າໄປເກາະຢູ່ໃນ ແລ້ວກ່ອນເປັນດິນອັນນີ້ ດິນພວກທີ່ເຂົາເຮັດທາງນີ້ ດິນຂາວນະ. ໂອ້ຍ ພີ່ນ້ອງເອີຍ ແລ່ນໜຶ່ງນະ ພໍດີລ້ອມມັນນະນະ. ມັນພໍດີເປະເລີຍບອກບາດນີ້ ຍາມຝົນແລ້ວ ຊ່າງກໍຫາຢູ່ໃສເດ ດັງອອກມາ ເບຣກກໍຄືບໍ່ຍັງຢູ່. ມັນແລ້ວມັນໄປເກາະຢູ່ໝ່ອງອັນນັ້ນ ເບິ່ງຢູ່ເກາະໝ່ອງຈານມັນນະ. ໂອ້ຍ ຍາກເຕີບ. ແມ່ນ ຄະແນນເຮົາສີດນ້ຳກໍບໍ່ອອກ ກໍຄືວ່ານັ້ນ ກໍຕ້ອງໄປໃຫ້ເຂົາເຈົ້າເບິ່ງໃຫ້ ເບິ່ງໃຫ້ບໍ່ເຫັນກໍເອົາອີກແລ້ວເນາະ. ແມ່ນ ມັນຊ້ອນເດ້ ມັນເປັນລູກນ້ອຍໆ ມັນເຂົ້າໄປ. ແມ່ນ ຂີ່ກໍບໍ່ມ່ວນນະ ມັນສຽງເບຣກມັນດັງເນາະ. ແມ່ນ ດັງກາດ ກາດ ກາດ ແລ້ວເຈົ້າ ເວົ້າແລ້ວກໍເຂັດແຂ້ວພີ່ນ້ອງ. ເຂົາເຈົ້າເລີ່ມດຳນາແລ້ວພີ່ນ້ອງເອີຍເນາະ. ໃຄແນ່ແຕ່ ຮອບໜ້າມັນຊິດຳຢູ່ອາຈານເດ້. ຮະ? ຮອບໜ້າ. ໂອ້ຍ ຄືວ່າຊັ້ນ ໜ້າດຳແລ້ວ ດຳຈັກມື້? ບໍ່ຮູ້ຄືກັນ. ຕົວຈິງນັ້ນແຫຼະ. ໂດຍ ລົງມາປຸບມັນດຳ 3-4 ມື້ແລ້ວ. ເພາະວ່າຂ້ອຍຊິສັ່ງໄມ້ສັ່ງຕອກແລ້ວເດ້ ໄປຮອບນີ້ ບ້ານໜອງລຽງ. ໂອ້ ເພາະວ່າໃຈດີມັນປະມານເນາະ ບໍ່ເກີນ 2-3 ມື້ດອກ ກໍແລ້ວແຫຼະ. ກໍຊິນັດໝູ່ຄູ່ຂຶ້ນບ້ານລາວເລີຍແຫຼະບາດນີ້. ໂດຍ ກໍມາລຸຍທາງນີ້ເລີຍບາດນີ້. ມັນແລ້ວແລ້ວເດ້ ມັນເຫຼືອ ຍັງບໍ່ໄດ້ຫຼາຍປານໃດ. ຍັງເຫຼືອແຕ່ຕິດອັນພວກໄມ້ລະແນງມັນແຄ່ນັ້ນ ແລ້ວກະໃສ່ໄມ້ພາສາລາ ອັນໂຕທີ່ມັນຂາດຫັ້ນ. ໂດຍ ແລ້ວກະຈົບບາດນີ້ ບໍ່ໄດ້ມີອີ່ຫຍັງບາດນີ້ ແລ້ວແຫຼະພີ່ນ້ອງເອີຍເນາະ. ເທພື້ນມັນກະແລ້ວແຫຼະເນາະ ສູງຂຶ້ນໃຫ້ວິດຄໍມັນແຫຼະ ວິດຄໍຄຽງແຫຼະພີ່ນ້ອງ ວິດຄໍຕີນມັນນັ້ນເນາະ. ໂດຍ ມື້ແລກລະວ່າເບິ່ງໃນຄລິບ ໂອ້ຍ ວ່າບໍ່ໄດ້ແລ້ວວ່າ ຂະໜາດສ່ຳນີ້ຍັງງົບເບິດຫຼາຍໄດ໋ພີ່ນ້ອງເອີຍເນາະ. ເທພື້ນນີ້ກໍໄດ້ ຄ່າສ້າງເທົ່າໃດ 8 ລ້ານ. ໂອ້ ເຮັດເຮືອນຍາມນີ້ແພງ ແພງໄດ໋ພີ່ນ້ອງເອີຍເນາະ. ຂະໜາດວ່າຫຼັງບໍ່ໄດ້ໃຫຍ່ປານໃດເດ້ ຍັງເບິດງົບໄປຫຼາຍໆແລ້ວ. ອັນນີ້ກໍຖືວ່າເປັນຄວາມໂຊກດີຂອງເພິ່ນແຫຼະພີ່ນ້ອງເອີຍເນາະ. ຕໍ່ເນື່ອງກັບນ້ອງລ້ຽງເນາະບັດນີ້ເນາະ. ແມ່ນ ຕໍ່ເນື່ອງແຫຼະ ເພາະວ່າງົບສ້າງ ສັ່ງໄມ້ສັ່ງຫຍັງມັນກໍພໍແລ້ວເດ້ ຄັນຍາມວ່າຄ່າສ້າງມັນກໍພໍແລ້ວ. ເຂົາວ່າຢາກເຮັດ ຢາກເອົາຕີນເສົາມາປະມານ 80 ເຊັນ ເຂົາວ່າ ພັງລົງປະມານ 30 ເນາະ. ໂດຍ. ເຮັດລາກຖານມັນກ່ອນ ຂຸດ ແລ້ວກໍເທປູນລົງກ່ອນ. ໂດຍ. ບາດນີ້ເຮົາກໍເອົາຄຽງມາຕັ້ງມ້ຽນ ແລ້ວກໍປັບ ຖ້າມັນໄດ້ລະດັບແລ້ວກໍ ເຮົາກໍມີແຕ່ເທປູນຖົມເລີຍບາດເນາະ ເພາະວ່າມັນຢູ່ທີ່ສູງເດ້. ມັນຜິດຕັ້ງແຕ່ແລກໆພຸ້ນນະເນາະ ທີ່ວ່າມື້ກ່ອນຊິຕັ້ງເຮືອນນະ ຊ່າງມັນລາວບໍ່ຢູ່ ລາວຟ້າມັນຄ່ຳເນາະ. ລາວຢ້ານບໍ່ທັນມື້ອື່ນເຊົ້າ ລາວກໍໃຫ້ຈ້າງຄົນຂຸດເອົາ. ຂຸດລົງເລິກອີ່ຫຼີ ເຮືອນນ້ອງໃຈດີນະ ແບບວ່າ ມັນຊິແກ້ບໍ່ທັນຮອດຍາມຍົກລະບາດນີ້ນະ. ມັນດີດຂຶ້ນກໍໄດ້ແຕ່ສ່ຳນັ້ນ ເຮືອນໃຈດີນະ. ແຕ່ວ່າລອບນີ້ບໍ່ພາດດອກພີ່ນ້ອງເອີຍເນາະ ກໍຊິບອກແບບວ່າເອົາໃຫ້ມັນໄດ້ລະດັບມັນເລີຍ ເອົາ 2 ແມັດເລີຍນະ. ໂດຍ. 2 ແມັດຈັກ 2 ແມັດ 5 ເຊັນກໍໄດ້ ຫຼືວ່າແມັດ 2-3 ເຊັນກໍໄດ້ ໄປ 2 ແມັດ 2-3 ເຊັນກໍໄດ້. ເຮືອນນ້ອງລຽງນີ້ກໍຄືແບບມັນຊິໄດ້ຊົງເລີຍ ແຮງຊິງາມແຫຼະສ່ຳນັ້ນນະເນາະ. ແມ່ນ. ຈາກໜ້າດິນນະ ເຮືອນນ້ອງເພິ່ນມັນຢູ່ທີ່ສູງ ເຮົາກໍຕ້ອງເຮັດຄືທີ່ເຮົາເວົ້າຫັ້ນແຫຼະ. ແມ່ນ. ແຕ່ບໍ່ຮູ້ວ່າທາງບ່າວບຸນ ຊິສັ່ງບ່າວບຸນບໍ່ ບ່າວບຸນບ້ານປ່າ ໃຫ້ລາວຊື້ຕີນເສົາ ຫຼືວ່າບ່າວເຜິ້ງບໍ່? ບ່າວເຜິ້ງມີງົບຢູ່ເທົ່າໃດ? 2 ລ້ານບໍ່? 2 ລ້ານ. ມັນກໍພໍແລ້ວເນາະ ສ່ຳນັ້ນເນາະ ຕີນເສົາຊີ້ເນາະ. ເສົາປະມານລ້ານໜຶ່ງ. ແລ້ວເຮົາຊິເອົາໜ້າຫຍັງລະ? ໜ້າ 18 ພຸ້ນແຫຼະ. ໜ້າ 18 ເພາະວ່າເສົາລາວໃຫຍ່ ເພາະວ່າເສົາລາວໃຫຍ່ເດ້. ໜ້າ 18 ໜ້າ 18 19 ກໍໂອເຄແຫຼະ. ໄປວັດເນາະ ຕົ້ນເສົາກ່ອນ. ເຮົາຕ້ອງເອົາໂຕເສົາເປັນຫຼັກກ່ອນເນາະ. ແມ່ນ. ໄປສັ່ງເຂົາ ໄປສັ່ງເຂົາເຈົ້າ ໃຫ້ເຂົາເຈົ້າເຮັດບ່າມັນແບບໃຫ້ມັນພຽງກັນຫັ້ນນະ. ໂດຍ. ເຮັດບ່າ ເຮັດບ່າ ເຫັນນະ ຕອນເອົາມາເຮືອນໃຈດີ ໂອ້ ໂຕຕ່ຳໂຕສູງ ເມື່ອຍນຳຊ່າງ. ຄືໜັກຫຍັງເນາະ ໜັກລົດຂ້ອຍບໍ່ ລົດເຈົ້າ? ຈະມີແລ້ວບໍ່ ຢາງສະກົວ? ຍັງ. ອໍ ຍັງບໍ່ໄດ້ ລາວຈະເອົານຳລຸງຈັນ ມັນລືມ ມື້ໃດກໍລືມ. ຢືມກັນມື້ກໍລືມ. ຂ້ອຍຄິດວ່າ ໂອ້ ເພິ່ນມີແລ້ວຢາງສະກົວວ່າ ແລ້ວແລ້ວວ່າ ມີແລ້ວໃນລົດເພິ່ນວ່າ ເວົ້າກັນໄດ້ລົງມາວ່າຊິ ແມ່ນ ເອົາຢາງສະກົວອັນນັ້ນສຳລອງແມ່ນ ເພາະວ່າລົດເພິ່ນຢາງສະກົວ ເພາະວ່າແກະມາໃສ່ໂຕນີ້ແຫຼະ. ແມ່ນເນາະ ຢາງສຳລອງ ແກະໃສ່ໂຕນີ້ມັນຢາງລະເບີດລະກ່ອນ. ມັນລະເບີດລົດຢາງມັນ ໄປໃສມັນກໍອຸ່ນເດ້ ຖ້າມີຢາງສະກົວ. ໂອ້ຍ ໄປຜູ້ດຽວແຮງສະບາຍ. ຄືນຳທາງນີ້ ຄັນແນ່ຢູ່ບັດເຂົ້າເດ້. ນັ້ນແຫຼະວ່າ ເຂົ້າປ່າເລິກເຂົ້າຫຍັງ ເຂົ້າສູ່ເຂດຊົນນະບົດເນາະ. ໂອ້ ມາລອບໜ້າຢ່າລືມອີກເດ້ ລອບໜ້າ. ໂອ້ຍ ຈະໃຫ້ລຸງຈັນແກ່ຂຶ້ນໃຫ້ບໍ່? ໃຫ້ລາວເອົາຂຶ້ນໃຫ້ໂລດ ລາວກໍຈະຂຶ້ນຢູ່. ເຮົາກໍເອົາໄປໃສ່ໃນຮ້ານເຂົາເຈົ້າ ເຂົາເຈົ້າໃສ່ໃຫ້. ເຈົ້າເຫັນຢູ່ລະວ່າ ຢາງມັນ ເຫັນຢູ່ ຂອງລາວສີ່ເສັ້ນ ຂອງລາວລະຈັກເສັ້ນໜຶ່ງ. ຂອງລຸງຈັນ. ລອບນີ້ບໍ່ໄດ້ຂຶ້ນບໍ່ ບ່າວເຜິ້ງ ບ່າວອັນນັ້ນ ເພິ່ນວ່າເພິ່ນຂຶ້ນໄປແລ້ວ. ບ່າວເຜິ້ງຍັງບໍ່ໄດ້ຂຶ້ນ ໜ້າຈະຂຶ້ນພ້ອມລຸງຈັນເນາະ. ລຸງຈັນລາວຍັງໄປອັນນັ້ນ ດຳໄຮ່ດຳນາບໍ່? ບໍ່ ລາວບໍ່ໄດ້ດຳ ຫວ່ານເອົາໄດ້ມາເມື່ອກີ້ ລາວຫວ່ານສອງໄຮ່ ຍັງອີກໄຮ່ໜຶ່ງຍັງບໍ່ໄດ້ຫວ່ານ ຫາກລາວຫວ່ານກ້າແລ້ວ. ລາວຊິດຳ ບາດວ່າຝົນບໍ່ຕົກເທື່ອ ລາວກໍ ໂອ້ຍ ຫວ່ານເລີຍບາດນີ້. ພໍຫວ່ານປຸບ ຝົນກໍໂຮຍມາພໍດີເລີຍ. ໂດຍ ໂດຍ ພໍດີຄັກ. ພີ່ນ້ອງເອີຍເນາະ ກັບກ້ອງ ໂອ້ ກະຕຸກະຕຸນກໍໄດ້ເນາະ ບັງໜ້າບ່າວບຸນ ພີ່ນ້ອງເອີຍ. ກະຕຸນວິນເນີ. ກະຕຸນນ້ອງວິນເນີ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຍາມນີ້ກໍຍາມຝົນເນາະ ກໍຕ້ອງທຳໃຈນີ້ແຫຼະ ພີ່ນ້ອງເອີຍເນາະ ການໄປການມາກໍໄດ້ເນາະ. ໂດຍ ໂອ້ ເຂົາເຈົ້າດຳນາຂະໜາດເລີຍພຸ້ນ. ອໍ ຄັກອີ່ຫຼີ ນ້ຳຄືບໍ່ຫຼາຍແຖວນີ້ ເຈົ້າວ່ານ້ຳບ້ານເຈົ້າບໍ່ຕົກ? ບໍ່ຕົກ ຝົນ ຕົກຢູ່ແຕ່ບໍ່ແຮງອາຈານ. ມັນລິນໆເນາະ. ໂອ້ຍ ລິນເບິດຄືນ ພີ່ນ້ອງເອີຍ ຕື່ນເຊົ້າມາຍັງລິນຢູ່ ແຕ່ວ່າມັນບໍ່ຊິມີນ້ຳຫັ້ນນະ. ມັນນ້ຳແບບນາດິນຊາຍນີ້ມັນດູດ. ໂອ້ ແຖວນັ້ນມັນກໍໂນນຢູ່ເນາະ ຄັນນີ້ມັນຕ້ອງຕົກແຮງອີ່ຫຼີເນາະ. ນາໂນນ ນາລຸ່ມ ທີ່ເຮົາຫວ່ານມີຢູ່ນ້ຳ. ກ້າຍາວປານໃດແລ້ວ ອັນມາລອບໜ້າຊິດຳນາ? ຍາວໃດ ຂ້ອຍຫວ່ານປຸຍໃສ່ອີກແຫຼະ. ໃສ່ປຸຍໄດ້ແລ້ວກໍ ໃສ່ປຸຍເລັ່ງເລີຍຕິ. ອີກ 4-5 ມື້ ໂອ້ຍ ບໍ່ໄດ້ມາ ດຳແລ້ວບັດນີ້ ຄິດງໍແລ້ວພີ່ນ້ອງເອີຍເນາະ. ດຳຈ້າງຈ້າງແນ່ແຫຼະ. ຂ້ອຍກໍ ບໍ່ສະບາຍ ຂ້ອຍບໍ່ໄດ້ ປີນີ້ແບບວ່າບໍ່ໄດ້ດຳນາພີ່ນ້ອງເອີຍເນາະ ມີແຕ່ຫວ່ານກັບຢອດ. ກໍໃຊ້ແຕ່ວ່າເຜິ້ງຫັ້ນແຫຼະ ແຕ່ວ່າເຜິ້ງລາວຊິນີ້ວ່ານາລາວຫວ່ານເບິດເດ້ ຊິມາໄຖໃຫ້ ຊິໄດ້ຈັກສອບແຫຼະປີນີ້ ບໍ່ຮູ້ແຫຼະ ເພາະວ່າເຮັດນາງ່າຍເດ້ປີນີ້. ປີໜ້າກໍຊິຢອດເອົາເບິດນະ ປີໜ້າບໍ່ຫວ່ານບັດນີ້. ປີໜ້າກໍຊິຫວ່ານເອົາເບິດຂ້ອຍ ແບບວ່າຢອດເອົາ ມັນຈັ່ງງາມ ບ່າວບຸນເດີ. ຢອດ ເຈົ້າມີເຄື່ອງຢອດ ເຈົ້າກໍຢອດ. ເມື່ອຝົນຕົກນະ ຂ້ອຍຂ້າຫຍ້າ. ໂອ້ ຊື້ໄອ້ຢາຂ້າຫຍ້າມາຈ້າງເຂົາສີດໃຫ້ ຮຽບຮ້ອຍ. ມື້ແລງມາຝົນຕົກ ອັດເອີຍ. ໂອ້ຍ ສ່ຳອັນນັ້ນແຫຼະ ສ່ຳເມຍຂ້ອຍຄືກັນແຫຼະນະ ອັນເພິ່ນຂ້າຫຍ້າຕອນແລງ ພັດຝົນນຳລົງ ໂອ້ຍ ເພິ່ນວ່າ ເພາະວ່າຕາມຈິງເມື່ອຍຊື່ໆ ເຮົາເວລາຂ້ານີ້ປະມານ 5 ຫຼື 10 ນາທີມັນກໍລົງແລ້ວເນາະ. ມັນຂ້າໄດ້ແລ້ວນະ ແຕ່ມັນກໍຊິບໍ່ຄັກຄືເບິດມື້ແລ້ວເນາະ. ແມ່ນ ມັນກໍຊິ ມັນຊິຕາຍບໍ່ຄັກຫັ້ນແຫຼະ ຕາຍບໍ່ຄັກ ມັນກໍຄືນ ມັນມີໂອກາດຄືນໄດ້ ເພາະວ່າມັນຖືກນ້ຳເດ້ ມັນກໍລ້າງອອກໄປນຳເດ້. ແຕ່ FC ຝັ່ງໄທເພິ່ນ ໂອ້ຍ ເສຍດາຍທຳມະຊາດເດ້ບ່າວບຸນ. ຫອຍປາປູປາຕາຍໄປແລ້ວວ່າ ບໍ່ມີໄດ້ ດັບແລ້ວບັດນີ້. ກໍຄືເລີ່ມຊິຄືຝັ່ງໄທແຫຼະ ແມ່ນ ຄຸມື້ນີ້ ເພາະວ່າ ທີ່ຄົນເສຍດາຍແຮງເດ້ ປາຕອນຂ້ອຍນະ. ແມ່ນ ປີນີ້ບໍ່ຮູ້ຊິມີຫຼືບໍ່? ບໍ່ມີແນ່ນອນ ເນາະ ຂາມັນຕາຍ ເພາະວ່າເຮົາໃຊ້ຢານີ້ ແມ່ນ ຄ່ອນຂ້າງຊິອັນຕະລາຍເດ້ພີ່ນ້ອງເອີຍເນາະ. ຄືພີ່ນ້ອງຝັ່ງໄທເພິ່ນເວົ້າຫັ້ນແຫຼະເນາະ ຄັນວ່າດຸກໍມີແຕ່ດຳເອົານະ ຄົນບໍ່ໄດ້ມີວຽກມີຫຍັງ ດຳເອົາຊິໂອເຄຢູ່ຫັ້ນນະ. ໂດຍ ຄືເຮົາບໍ່ຄ່ອຍມີເວລານີ້ ອັນນັ້ນແຫຼະພີ່ນ້ອງເອີຍເນາະ ກໍຕ້ອງຫວ່ານເອົາເນາະ. ໂດຍ ຫວ່ານເອົາແລ້ວກໍຢອດເອົາເນາະ. ຫາຈອດລົດໝ່ອງໃດໝ່ອງໜຶ່ງກ່ອນ. ອັນນີ້ຂ້ອຍຊິມີລາງວັນໃຫ້ເຈົ້າເນາະ. ແລ້ວ ດີໃຈໄດ້ພີ່ນ້ອງເອີຍເນາະ ບໍ່ຢາກໃຫ້ພໍ້ອາຈານທຸກມື້ເດ້. ມື້ນີ້ຊິມີຜູ້ໂຊກດີ ໂອ້ຍ ບ່າວບຸນ ແລ້ວກະມີອີກເນາະ ຖ້າເບິ່ງນຳກັນພີ່ນ້ອງວ່າຊິເປັນໃຜເນາະ. ແລະໄປຮອດເຊໂປນພຸ້ນແຫຼະ ຈັ່ງໄດ້ເຫັນຄລິບນຳກັນພີ່ນ້ອງເອີຍ. ເຊໂປນ ຄົນເຂດ ແສດງວ່າຄົນເຂດເຊໂປນພຸ້ນນີ້ເນາະ. ແມ່ນ ໄດ້ລາງວັນນີ້ເນາະ. ແມ່ນໆ ຄົນແລກຄືຂ້ອຍບໍ່? ແມ່ນ ຄົນແລກເຈົ້າກັບຂ້ອຍແຫຼະ ຂ້ອຍກໍໄດ້ຄືກັນ. ໂອ້ ໂດຍໆ ໃຜ ພໍ່ສົມນຶກເກົ່າຈັກ ແມ່ນ ແມ່ນ ຖືກຕ້ອງແຫຼະ. ພໍ່ສົມນຶກ ອັນຫານຊະນະຫັ້ນແຫຼະເນາະ. ເຫັນເຈົ້າເວົ້າຕອນຕົ້ນຄລິບເນາະ ພໍ່ສົມນຶກ. ແມ່ນໆ ພໍ່ສົມນຶກຫັ້ນແຫຼະ. ໂອ້ຍ ເພິ່ນກໍວ່າ ໂອ້ຍ ເພິ່ນວ່າ ເຮົາໄປເຮົາມາ ມີລົດມີລາງ ແລ້ວກໍຕ້ອງ ກອງທັບກໍຕ້ອງເດີນດ້ວຍທ້ອງເນາະ. ແມ່ນ ລົດກໍຄືກັນນັ້ນແຫຼະ ຖ້າບໍ່ມີນ້ຳກໍໄປບໍ່ໄດ້ພີ່ນ້ອງເອີຍເນາະ. ຂ້ອຍຕົກໃຈເບິດ ອົງສາອອກມາແຕ່ບ້ານ ສຽງດັງ ໂອ້ຍ ເມື່ອຍສະໝອງເລີຍ. ເອົາແລ້ວວ່າເນາະ ເງິນຄຳແຫ່ງນ້ຳແກ້ວ ມີລົດມາເປັນແບບຊີ້ ທະເລາະຈາກບ້ານກັນນະ ບັດອອກມາທາງໃຫຍ່ວ່າຫຼຸດອອກ ໂອ້ຍ ມີແຮງ ມີແຮງຍາວໆເນາະ. ມີແຮງຍາວເລີຍຂ້ອຍ ແລະໄຄແດ່ ພໍໄດ້ຈຸນເຈືອເນາະ ພໍໄດ້ເຕີມນ້ຳມັນ ພໍໄດ້ຊື້ອາຫານການກິນ ພີ່ນ້ອງເອີຍເນາະ. ຄັນວ່າບໍ່ມີຜູ້ໃຫຍ່ເພິ່ນນີ້ກໍ ໂອ້ຍ ໂດຍ ແຮງຊິໜັກຢູ່ເດ້ພີ່ນ້ອງເອີຍ. ຄືຊຸມື້ເນາະ ນີ້ຄືເຫັນຍອດວິວແລ້ວ ພີ່ນ້ອງເອີຍ. ເຫັນຍອດວິວແຕ່ລະມື້ຫັ້ນແຫຼະ ມັນເນາະ ກະນີ້ແນ່. ໂອ້ຍ ມາ ມອບເງິນໃຫ້ບ່າວບຸນເພິ່ນກ່ອນ ໃຫ້ລາງວັນລາວກ່ອນພີ່ນ້ອງເອີຍເນາະ. ພໍລາວມີກຳລັງໃຈ ຢຽບຄັນເລັ່ງ ມີກຳລັງຢຽບຄັນເລັ່ງແລ້ວ. ພີ່ນ້ອງເອີຍ ນີ້ເນາະ 2 ລ້ານກັບ 1 ແສນກີບເດີ ບ່າວບຸນເດີ 100 ດອນລາເນາະ. ໂອ້ ທາງພໍ່ເພິ່ນກະໃຫ້ເຮົາຄືກັນ 100 ຄືກັນເນາະ. ນີ້ ອ້າວ ບ່າວບຸນ ໂດຍ 2 ລ້ານ 1 ແສນກີບເດີເນາະ. ໂອ້ ເອົາ ຈາກພໍ່ສົມນຶກ ຫານຊະນະເດີ ບ່າວບຸນເດີ ທ່ານເກົ່າທ່ານເດີມ ທີ່ໃຫ້ເຮົາຊຸດກ່ອນຫັ້ນແຫຼະເນາະ. ໂດຍ ຝາກຂອບຄຸນເພິ່ນແດ່ເນາະ. ພໍ່ເດີເນາະ ຂອບມຸກຂອບໃຈ ຂອບບຸນຂອບຄຸນເດີ ພໍ່ສົມນຶກເນາະ ທີ່ມອບເງິນໃຫ້ກັບບ່າວບຸນອີກແລ້ວ ເປັນຄັ້ງທີສອງ. ໂດຍ ພໍ່ເພິ່ນໃຫ້ມາກະ ຮອບກ່ອນກະໄປມອບເຂົ້າໃຫ້ນ້ອງນ້ຳ. ໂດຍ ກະໃຫ້ 100 ຄືກັນເນາະ. ມາຮອບນີ້ກ່ອນເດີນທາງຂຶ້ນເຊໂປນ ໃຫ້ອີກ 100 ໂດລາເນາະ ກໍເປັນຢູ່ 2 ລ້ານ 1 ແສນກີບເດີ ພໍ່ເດີ ໄດ້ຮັບແລ້ວເນາະ. ບຸນເອງກໍບໍ່ມີຫຍັງແລ້ວ ຕອບບຸນແທນຄຸນເນາະ ມີແຕ່ຄຳເວົ້າຄຳຈາອວຍພອນ ໂດຍ ໃຫ້ທັງພໍ່ສົມນຶກ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ໃຫ້ສຸຂະພາບຮ່າງກາຍທີ່ແຂງແຮງ ເດີນທາງໄປໃສມາໃສໃຫ້ຕະຫຼອດປອດໄພ ພໍ່ກໍໄດ້ເນາະ ໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີພໍ່ເດີ. ໂດຍ ສາທຸເນາະ. ເອົາ ເຮົາກະເນາະ ໃນນາມສະພານບຸນກະຂໍຂອບຄຸນເນາະ ທາງພໍ່ສົມນຶກ ຫານຊະນະຫຼາຍໆເດີ ທີ່ໃຫ້ຄ່ານ້ຳເມືອງນ້ຳມັນບ່າວບຸນ ແລ້ວກະອັນໃຫ້ຄ່າຢູ່ຄ່າກິນລູກເດີເນາະ. ກະຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີພໍ່ເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າພໍ່ຈະເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີເນາະ. ຂອບຄຸນຫຼາຍໆເນາະ. ເອົາ ດຽວໄປລຸ້ນນຳກັນວ່າຊິເປັນຄອບຄົວໃດໂຊກດີຄົນຕໍ່ໄປເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ເຮົາກັບບ່າວບຸນກໍຂໍໂຕເດີນທາງກ່ອນເດີພີ່ນ້ອງເດີ. ຂອບຄຸນຫຼາຍໆ ຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ເດີນທາງກ່ອນພີ່ນ້ອງ ສະບາຍດີເດີ ພໍ້ກັນໃໝ່. ໂດຍ ໂດຍ ເດີນທາງກ່ອນພີ່ນ້ອງ ໂດຍ ບາຍບາຍ.